ສຽງລົດກະທົບກັບສຽງໄກ່ເມື່ອກີ້ນີ້ພີ່ນ້ອງເອີຍເນາະ. ສະນັ້ນຫວັ່ນໄຫວ ໄກ່ແມ່ພັກເນາະ ໄກ່ແມ່ໄຂ່ ເອີຍ ປຸກແຕ່ເຊົ້າແຕ່ຊຽວພີ່ນ້ອງເອີຍເນາະ. ໄກ່ຜູ້ໂອກກະໂຕກກະຕາກຢູ່ໜ້າບ້ານມື້ເຊົ້ານີ້ ເມື່ອກີ້ນີ້ເນາະ ກະຖືວ່າຕື່ນແຕ່ຫຼັບແຕ່ນອນພີ່ນ້ອງເອີຍເນາະ. ໂຕ ບັນຍາກາດຕອນເຊົ້າໆ 7 ໂມງເຊົ້າເດີ ຕອນນີ້ພີ່ນ້ອງເອີຍເນາະ. 6 ໂມງກວ່າໆ 7 ໂມງເນາະ. ຕື່ນໜຶ້ງເຂົ້າໜຶ້ງນ້ຳສູ່ໝູ່ສູ່ຄູ່ເພິ່ນກິນສາກ່ອນ ບັດນີ້ພີ່ນ້ອງເອີຍ. ເປັນວັນສິນເດີມື້ນີ້ພີ່ນ້ອງເອີຍເນາະ ວັນພະເນາະ ວັນພະໃຫຍ່. ມື້ຄືນນີ້ເປັນວັນໂກນພີ່ນ້ອງເອີຍເນາະ. ໝູ່ຄູ່ເພິ່ນຍັງມິດສະໝ້ອຍສະໝີຢູ່ພີ່ນ້ອງເອີຍ ຍັງບໍ່ມີຜູ້ໃດຕື່ນຈັກຄົນເນາະ. ມາພີ່ນ້ອງເອີຍເນາະ ຕອນເຊົ້າໆແບບນີ້ເຮົາມາຈຸໄຟໜຶ້ງເຂົ້າສາກ່ອນເນາະ. ໝູ່ຄູ່ເພິ່ນມາເຂົ້າໄວ້ມື້ຄືນນີ້ ໂອ້ຍ ນີ້ພີ່ນ້ອງເອີຍເນາະ ພະຈັນມາເອງເດ້ໂຕນີ້ເນາະ. ເຕັມໝໍ້ ໂພດໂພ. ໂອ້ຍ ຈຸໄຟຍາກໆແດ່ພີ່ນ້ອງ ເພາະວ່າຝົນຫາກະຕົກເນາະ ພື້ນດົວປຽກ. ໄມ້ອ້ອຍໄຜ່. ໂທ້ ພີ່ນ້ອງ ຄວັນລຸກກວ່າບາດນີ້. ເພິ່ນໃສ່ຖ່ານ. ອຶບ ປຶບ. ໝູ່ຄູ່ເພິ່ນກະຍັງບໍ່ທັນໄດ້ຊື້ອັນນີ້ມາສ່ຳໃດນີ້ເນາະ ພີ່ນ້ອງເນາະ. ໂອ້ ນີ້ກ່ອນ ລອງເບິ່ງມື້ນີ້ກ່ອນພີ່ນ້ອງ ໄປຊື້ອັນນີ້ກ່ອນເນາະ. ນີ້ໄດ້. ເຂົ້າໂຕບ່າວຈັນເອົາມານັ້ນເບິດແລ້ວພີ່ນ້ອງເອີຍ ເກັ່ງອີ່ຫຼີ. ຖ້າໃຫ້ໝູ່ຄູ່ເພິ່ນຂຶ້ນມາອີກພຸ້ນແຫຼະບາດນີ້ພີ່ນ້ອງ ໃຫ້ໝູ່ເພິ່ນເອົາມາເນາະ. ເຂົ້າຂອງບ່າວຈັນເອົາມານີ້ບໍ່ຢາກງາມປານໃດ ຢາກມີເຂົ້າກາດ. ລ້າງໃຫ້ຄັກກ່ອນ. ມີໝອດ. ໂອ້ ຮ້ອນພີ່ນ້ອງເອີຍ ມື້ຄືນນີ້ ປາດໂທ້ ບໍ່ໄຫວເນາະ. ຊື້ພັດລົມມາອັນໜຶ່ງ ຂະໜາດພັດລົມຈີ້ໃສ່ເບິດຄືນຍັງເຫື່ອຊັດອອກພີ່ນ້ອງເອີຍເນາະ. ເພາະວ່າເຮົານອນຢູ່ເຕັນເນາະ ບ່າວຈັນກາງເຕັນນອນ. ຕ້ອງເບິດແລ້ວບາດນີ້ພີ່ນ້ອງເອີຍເນາະ ຕ້ອງເບິດຍົກເຕັນແລ້ວ. ບ່າວຈັນຄິດວ່າ ຄຳວ່າຊິນອນຢູ່ແບບນີ້ນັ້ນ ຕ້ອງເອົາເສື່ອປູແລ້ວນອນໂລດເນາະ. ຮ້ອນ ຮ້ອນຄັກ ຍ່າງເຂົ້າສູ່ລະດູຮ້ອນແລ້ວພີ່ນ້ອງເອີຍ ບ້ານເຮົາເນາະ. ຂາວ ຂາວສາວງາມແທ້. ບ້ານໂຄກໃຫຍ່ເດີພີ່ນ້ອງເດີ. ເຂົ້າ ມີໝາກ ຢາກມີຂີ້ດິນໜ້ອຍໜຶ່ງ. ບາດນີ້ພີ່ນ້ອງເອີຍເນາະ ຄວັນລຸກກຸກກົ້ວ. ເຕົາກໍໝຸ່ນມາແລ້ວພີ່ນ້ອງເອີຍ. ໂອ້ຍ ໂພດໂພເນາະ ໄປພາກັນເຮັດກິນພິສັງ ກູກະເດຍແທ້. ເນາະ ມີແຕ່ລໍໜຶ້ງເຂົ້າໜຶ້ງນ້ຳສຸກ ໝູ່ຄູ່ເພິ່ນຊິເຮັດກິນຫຍັງເດ້ມື້ນີ້ພີ່ນ້ອງເອີຍ ມີຫຍັງເນາະກິນເນາະ. ຄືບໍ່ເຫັນຫຍັງມີແນວກິນເດ້ມື້ນີ້ພີ່ນ້ອງເອີຍ ຊິໄດ້ເຮັດຢູ່ເຮັດກິນຫຍັງສູ່ກັນກິນກ່ອນຊິອອກວຽກອອກງານບໍ່ມື້ນີ້ເນາະ ພີ່ນ້ອງເນາະ. ເປັນໂສດທຳໄມ ຢູ່ໄປໃຫ້ອາຍສັງຄົມ ຊ່ວຍຫາຄູ່ຮັກສັກຄົນ ຊ່ວຍປະປົນ ຊ່ວຍພັດວີໃຫ້. ດີເນາະ ຕື່ນເບິດແລ້ວບໍ່ເນາະ ເບິ່ງກ່ອນ. ອໍ ໂທ້ ໃສ່ ສົ່ງປະທານຫຍັງຮຽບຮ້ອຍເບິດແລ້ວບໍ່? ທ່ານ ມາເດີ ມາເດີ ຕື່ນ ຕື່ນ. ໂອ້ຍ ນອນຄັກນອນແນ່ແທ້ເນາະ ປານເພິ່ນບໍ່ເຄີຍນອນ ນອນແຕ່ນ້ອຍຈົນໃຫຍ່ຍັງບໍ່ເບື່ອ. ໂອ້ ເອົາ ໜຶ້ງເຂົ້າ ໃສ່ເຂົ້າເຢັນກ່ອນພີ່ນ້ອງເນາະ. ແຕ່ວ່າມື້ຄືນນີ້ວ່າຈັນໜຶ້ງຫຼາຍເດ້ ມາຫຼາຍສົມຄວນ. ເຂົ້າເຢັນນີ້ບາງເທື່ອບໍ່ຈຳເປັນກໍໄດ້ເນາະ. ໂອ້ ເອົາໄປ ດັດ ກັບບ້ານບໍ່ມື້ນີ້? ໂອ້ ນີ້ແຫຼະ ແມ່ນ້ອງເຊີພຸ້ນແຫຼະຊ່ອຍບັດ. ນີ້ຄືເສັ້ນທາງເລກ 9 ເດີພີ່ນ້ອງເດີເນາະ. ຂຶ້ນໄປທາງພຸ້ນຊິເປັນຊາຍແດນຫວຽດນາມເນາະ ລາວບາວ. ລົງໄປພຸ້ນກໍພຸ້ນແຫຼະພີ່ນ້ອງ ລົງເຊໂນ ສະຫວັນນະເຂດເນາະ. ເສັ້ນດຽວເດີພີ່ນ້ອງເອີຍເນາະ ຈະເດີນທາງໄປຫວຽດ ຫຼືວ່າຂ້າມໄທນີ້ ເສັ້ນນີ້ຖືວ່າຕົງດິງເດີ ບໍ່ຕ້ອງປະເນາະພີ່ນ້ອງເນາະ. ປະເສັ້ນນີ້ແມ່ນໄປບໍ່ຮອດວ່າຊັ້ນຊະ. ໂທ້ ນີ້ກໍພີ່ນ້ອງເອີຍ ລົດລາງພາກັນຈອດຕຸກັນໄວ້ນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ເພິ່ນຍັງບໍ່ທັນໄດ້ມາເຄຍເນາະ ເຈົ້າຂອງບ້ານເພິ່ນຍັງບໍ່ທັນໄດ້ມາເຄຍໃຫ້ມັນພຽງພີ່ນ້ອງເອີຍ. ລົດສາມຄັນເນາະ. ໂທ້ ເຊົ້ານີ້ໄກ່ກະຕາກ ແມ່ນມັນໄຂ່ໃສ່ລົດຂ້ອຍແລ້ວບໍ່ເນາະ? ບໍ່ມີແນວກິນເດ້ມື້ນີ້ ຈັກໝູ່ຄູ່ເພິ່ນຊິເຮັດກິນຫຍັງເນາະ? ເນາະ ຕົ້ມໄຂ່ເນົ່ານີ້ບໍ່? ໄຂ່ເນົ່າແຫຼະ. ໄຂ່ແບບຄ້າຍໆ ມັນຮ່ວນນະ. ໄຂ່ດ້ານເນາະ. ໄຂ່ແບບມັນຮ້ອນເດ້ ເຮົາເອົາມາປະໄວ້ດົນ. ແມ່ນແຫຼະ. ຊື້ມາ ມັນດົນ ແຕ່ຢູ່ໃນຮ້ານເພິ່ນກໍພໍແຮງເດ້ພີ່ນ້ອງ. ມັນກິນບໍ່ເຈັບທ້ອງເສຍບໍ່ເນາະ? ແນ່ ຈັ່ງວ່າ ເຂົາວ່າບຸນຕົ້ມໄວ້ແຕ່ຄືນນີ້. ແຕ່ວ່າກໍສຳລັບອັນພວກກິນແກ້ມເຫຼົ້າແກ້ມເບຍນະ ຖືກຕ້ອງຢູ່. ເນາະ ກາໂຟກາເຟເນາະ. ໃຜຊື້ມາຄັກແນ່ແທ້ນີ້ເນາະ. ມັນບໍ່ມີຫຍັງເນາະ. ໂອ້ ກັບ ອະໄລກັບ ຕົ້ມນ້ຳຮ້ອນ ມັນຫາກບໍ່ມີໝໍ້ນ້ຳຮ້ອນເດ້ບັດນີ້ເນາະ ມັນຕ້ອງໄດ້ຕົ້ມໃສ່ໝໍ້ໜຶ້ງແລ້ວນ້ຳຮ້ອນ. ເນາະ. ເອົາ ຍັງບໍ່ຕື່ນຊ້ຳພີ່ນ້ອງເອີຍ. ຍັງໂຄດສອດສອດຢູ່. ເຖົ້າລຸງເຮີມ ລຸງເຮມກໍສະໝ້ອຍເນາະ ບໍ່ຕູນ ບໍ່ບຸນ ພາກັນນອນເດີ. ເບິ່ງຂ່າວບໍ່? ເບິ່ງຂ່າວພີ່ນ້ອງເອີຍ ຫວາດສຽວກັນຢູ່ ເລື່ອນຕື່ນເຊົ້າມາຍັງຂ່າວຄືເກົ່າຢູ່. ແຕ່ວ່າຕິດຕາມອາການ ສະຖານະການສົງຄາມເນາະ. ເປີດຢູ່ ເປີດໃຫ້ພີ່ນ້ອງເພິ່ນຟັງແດ່. ເປີດຂຶ້ນມາກໍເຫັນໂລດບໍ່? ນັ່ງເຝົ້າຫົດເຂົ້າຟັງຂ່າວ. ໂອ້ ໂອ້ ຕ່ຳໆຢູ່ພີ່ນ້ອງເອີຍເນາະ. ແຕ່ວ່ານ້ອງຢູ່ຫົວໄຟຟ້າລະເບີດ. ເລິກດີ. ໂອ້ ແມ່ນ AI ຈັກແມ່ນເລື່ອງຈິງ ປະສົມປະສານກັນເລີຍ. ມັນກໍບໍ່ຢາກເຊື່ອປານໃດເດ້ ຕ້ອງເບິ່ງຂ່າວຊ່ອງຝັ່ງໄທເນາະ ມັນຈັ່ງຊິນັ້ນໄດ້. ນີ້ຄົນໄທເນາະ. ເພິ່ນໄປເຮັດວຽກຢູ່ພຸ້ນເດ້ນີ້ເນາະ. ໂອ້ 8 ຊົ່ວໂມງຜ່ານມາ ນີ້ ຈະປ່ຽນລະບອບປົກຄອງ. ຕ້ອງເອົາຂ່າວຈາກຊ່ອງໄທໂລດເບິ່ງ. ຂ່າວສົງຄາມລ່າສຸດ. ຂ່າວສົງຄາມລ່າສຸດ. ຢູ່ລາວເຮົາກະພາກັນເອົານ້ຳມັນອຶກກະທຶກຢູ່ເນາະ. ໂອ້ ນ້ຳມັນຂາດເດ້ນີ້ພີ່ນ້ອງເອີຍ. ຕຽມແລ້ວເດ້ນີ້ ເມືອເຕີມໄວ້ໂລດນ້ຳມັນນະ. ໂຕ້ມາໜັກກວ່າທີ່ຫຼາຍຄົນຄາດການໄວ້ດ້ວຍ ດັ່ງນັ້ນ ດຽວວັນນີ້ເຮົາຄ່ອຍໆໄລ່ກັນທີລະປະເດັນດີກວ່າຄ່ະອາຈານ ໃຫ້ອາຈານປະເມີນຢ່າງນີ້ກ່ອນວ່າ ຄືສະຖານະການ ນະ ຕອນນີ້ ເຮົາຜ່ານຈຸດທີ່ຮຸນແຮງທີ່ສຸດໄປແລ້ວໄໝຄະ ຫຼືວ່າຫຼັງຈາກນີ້ມັນຍັງມີອະໄລທີ່ໜ້າກົວກວ່ານີ້ຄະອາຈານ? ผมคิดว่าช่วงนี้เป็นช่วงแรก แล้วก็เป็นช่วงที่กำลังไต่ระดับความรุนແรงขึ้นเรื่อยๆ ມັນຈະໄປອີກເຫຣີຄະ? ໃຊ່ຮະ ຄື ຍັງຊິມີຮຸນແຮງກວ່ານີ້ອີກ. ຖ້າຖາມວ່າความรุนแรงที่มันเกิดขึ้นจะมีอะไรบ้าง ค่ะ นะ เราเห็นการตอบโต้ การแก้แค้น การยิงกันไปมานะ อิสราเอล สหรัฐอเมริกาก็เข้ามาโจมตีอิหร่านก่อน ค่ะ หลังจากนั้นขีปนาวุธของอิหร่านก็ถล่มโจมตีทั้งกองทัพ ฐานทัพอเมริกันในหลายประเทศในภาคตะวันออกกลาง ค่ะ แล้วก็ประเทศอิสราเอลเองด้วยนะครับ อันนี้คือความรุนแรงที่มันเกิดขึ้นนะฮะ แต่ว่าขณะนี้ยังไม่มีเรื่องของการปิดช่องแคบฮอร์มุซ การปฏิบัติการของกลุ่มฮูซีที่จะร่วมกับอิหร่านนะ ค่ะ เข้ามาปั่นป่วนในทะเลแดงนะครับ สถานการณ์ของการ ໂດຍ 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 การก่อเหตุ ສັ່ງໃບຕອງນຳໃຜ? สงครามอาจสมมาตร เพราະວ່າวันนี้ສິ່ງທີ່เราเห็ນเนี่ย ເຈົ້າ ເຈົ້າ ມັນ ຄືສົງຄາມຕາມຮູບແບບນະ ຍິງກັນໄປຍິງກັນມາ ໂຈມຕີມາ ຝັ່ງນີ້ກໍຕອບໂຕ້ ໂຈມຕີທາງອາກາດອະໄລຕ່າງໆ ค่ะ แต่ว่าสงครามนอกรูปแบบเนี่ยก็อาจจะเกิดขึ้นได้นะครับ หมายความว่าอาจจะมีการลักลอบโจมตีกันนอกพื้นที่ตะวันออกกลาง อาจจะเกิดความรุนแรงขึ้นทั่วๆไป ค่ะ เราเห็นล่าสุดเนี่ยที่ประเทศปากีสถานนะ ที่ กงสุลสหรัฐใช่ไหมครับ ที่ กงสุลสหรัฐอเมริกานะ ก็ถูกผู้คนไปชุมนุมประท้วง ค่ะ แล้วก็ที่สหรัฐอเมริกาก็มีเหตุการณ์กราดยิงนะ คนที่กราดยิงเนี่ยก็ใส่ธง ใส่เสื้อธงชาติอิหร่าน แสดงว่านอกจากแค่สงครามที่ดำเนินอยู่ในตะวันออกกลางเนี่ย มีแนวโน้มว่าความรุนแรงจะขยายไปในพื้นที่ต่างๆทั่วโลก ในรูปแบบของการประท้วง ในรูปแบบของการจลาจลต่างๆด้วยใช่ไหมครับ ในมุม ใช่ครับ ใช่ฮะ คือวันนี้เราเห็นค่อนข้างชัดละ ว่ามันกำลังขยายความรุนแรงออกไปเรื่อยๆ ค่ะ นะฮะ อย่างไรก็ตามเนี่ยก็มีการ เข้าเรื่องอิหร่านเลย คือวันเนี้ยหลายท่านคงติดตามแล้วแหละ จากทุกช่องแหละ คือวันเนี้ยที่เรากำลังจะคุยกันเนี่ย ผมว่าคงไม่ต้องกลัวอะไรแล้ว เพราะส่วนหนึ่งผมก็จากลุยชนข่าวแล้ว ເນາະ ກຳລັງຈະຂາດຕະຫຼາດເດ້ນີ້ພີ່ນ້ອງເອີຍ ເພື່ອຕັດຕໍ່ ເນາະ ເພາະວ່າປະເທດອັນອີຣານນີ້ເພິ່ນເປັນປະເທດທີ່ຜະລິດນ້ຳມັນເນາະ ອະໄລທີ່ມັນເປັນຊ່ວງຄຸຍເລ່ນເນີ້ຍ ເຮົາຈະໄມ່ໃສ່ໃນ EP ແຕ່ລະ EP ສ່ວນອະໄລທີ່ຄຸຍເຂົ້າເລື່ອງຂ່າວເນີ້ຍ ມັນຈະຢູ່ໃນ EP ສ່ວນໃຄມາດູຍ້ອນຫຼັງກໍຈະເຫັນເຮົາຄຸຍເລ່ນແບບເນີ້ຍ ວ່າເຮົາແຈກອະໄລຍັງໄງເນີ້ຍນະ ເລື່ອງຂອງສະຖານະການສົງຄາມທີ່ເກີດຂຶ້ນລະຫວ່າງສະຫະລັດຮ່ວມກັບອິສຣາເອລ ແລ້ວກໍເປີດฉากกับอิหร่าน ถูกไหมฮะ ตอนนี้มันกลายเป็นสหรัฐกับอิหร่านแล้วแหละ เพราะโดยหลักแล้วเนี่ยคืออิสราเอลเนี่ยแทบจะต้องให้สหรัฐหนุนหลังอยู่แล้ว คือวันนี้หลายท่านคงเห็นแล้วว่าอิหร่านถูกถล่มเนี่ยคือหลายจุด แต่ขณะเดียวกันอิหร่านก็เอาคืนหลายจุด วันนี้ที่เราจะมาคุยเนี่ยผมคงไม่ทวนแล้วนะว่ามันเกิดอะไรยังไง หลายท่านคงได้ติดตามจากสื่อเกือบทุกสื่อ แต่วันนี้เอาเปิดเผยขึ้นมาให้ตรงนี้ อันนี้คือภาพที่ทาง ແບບວ່າກາງເມືອງເລີຍ. ຂ້າງໃນໄດ້ຍິນ ໄດ້ຍິນລະ. ໂອ້ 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 ໂອ້. ຄັນນີ້ໄມ່ອອກ ຄັນນີ້ໄມ່ອອກ ລະບົບ ເປີດສຽງດິ ດູແຄ່ ນີ້ເຫັນໃຊ່ໄໝ? ນີ້ ຕ້ອງໜີນິດໜຶ່ງ ສຽງເຕົາເລີຍນະ. ໂອ້ຍ ຂ້ອຍຢ້ານເຕົາແຕກພໍແຮງພີ່ນ້ອງ. ນະ ເພາະວ່າວັນນີ້ເທັກນິກເຂົາກັບບ້ານ ມັນກໍເລີຍນັ່ງຈັດກັນເອງ ບ້ານໆເລີຍຄັບ ນີ້ ແລ້ວວັນເນີ້ຍ ໂອ້ຍ ຂ້າງຈອ ຂ້າງຈອ ກັບມາກ່ອນ ດຽວຄົນດູຍ້ອນຫຼັງດ່າອີກລະ ຫາ ເນາະ ໂອເຄ ພີ່ນ້ອງເອີຍເນາະ ກະໜຶ້ງເຂົ້າໜຶ້ງນ້ຳ ເຝົ້າຫວດເຂົ້າ ເບິ່ງຂ່າວ ຂ່າວສົງຄາມມື້ນີ້ພີ່ນ້ອງເອີຍເນາະ ອີຣານກັບສະຫະລັດເນາະ ໂອ້ ເພິ່ນສູ້ກັນຍິງກັນພີ່ນ້ອງເອີຍເນາະ ກະຖືວ່າມີແຕ່ຜົນເສຍຫາຍແຫຼະວ່າຊັ້ນຊະ ທີ່ຕາມມາເນາະ ຄຳວ່າສົງຄາມນີ້ວ່າຊັ້ນຊະພີ່ນ້ອງເອີຍ ແຕ່ວ່າມື້ນີ້ເນາະ ພີ່ນ້ອງເນາະ ກະທາງບ່າວຈັນກໍຊິໄດ້ໄປກັກຕຸນນ້ຳມັນໄວ້ກ່ອນພີ່ນ້ອງເອີຍ ເພາະວ່າໜ້າຊິຂາດຕະຫຼາດ ຫຼືວ່າພຸ້ງລາຄາແນ່ເລີຍເນາະພີ່ນ້ອງເນາະ ຢູ່ບ້ານເຮົາ ສປປ ລາວ ເພາະວ່າເປັນປະເທດທີ່ນຳເຂົ້ານ້ຳມັນເນາະ ທຸກຢ່າງວ່າຊັ້ນຊະພີ່ນ້ອງເອີຍເນາະ ສະເທືອນແນ່ນອນ ກ່ຽວກັບສົງຄາມໃນຄັ້ງນີ້ເນາະ ແລ້ວກະມີແນວໂນ້ມທີ່ຈະເຜີຍແຜ່ກວ້າງອີກວ່າຊັ້ນຊະພີ່ນ້ອງເອີຍເນາະ ອາດຈະເປັນສົງຄາມໂລກຄັ້ງທີສາມບໍ່ ອັນນີ້ເນາະພີ່ນ້ອງເນາະ ປາດໂທ້ ພີ່ນ້ອງເອີຍເນາະ ຈັ່ງໃດກະຂໍໃຫ້ມີຂໍ້ຍຸຕິລົງໄດ້ວ່າຊັ້ນຊະເນາະ ກວ່າມັນຊິໃຫຍ່ໂຕໄປກວ່ານີ້ວ່າຊັ້ນຊະພີ່ນ້ອງເອີຍເນາະ ພາວະນາ ແລ້ວກະກ່ອນອື່ນກະຂໍສະແດງຄວາມເສຍໃຈເນາະ ກັບຄອບຄົວພີ່ນ້ອງເອີຍ ຜູ້ນຳອີຣານວ່າຊັ້ນຊະ ເພິ່ນໄດ້ຖືກສັງຫານເນາະ ຍົກຄົວວ່າຊັ້ນພີ່ນ້ອງເອີຍ ໂອ້ຍເນາະ ຈັ່ງໃດກະຂໍສະແດງຄວາມເສຍໃຈເນາະ ເບິດທັງສອງຝ່າຍສອງຝ່າຍວ່າຊັ້ນຊະພີ່ນ້ອງເອີຍ ໄປເນາະ ຄລິບນີ້ທາງບ່າວຈັນຂໍໂຕຫາອາບນ້ຳກ່ອນພີ່ນ້ອງ ລໍອັນຫວດເຂົ້າສຸກເນາະ ຈັ່ງມາຊ່ວຍເຂົ້ານຳກັນ ນີ້ກຳລັງອາຍພີ່ນ້ອງເອີຍ ເນາະ ຈັກຊິກິນອີ່ຫຍັງແລ້ວ ບໍ່ມີຫຍັງກິນກໍຫາແນວຢູ່ແນວກິນຕອນທ່ຽງ ພຸ້ນແຫຼະ ຈັ່ງມາເຮັດຢູ່ເຮັດກິນອີກທີໜຶ່ງພີ່ນ້ອງເນາະ ສຳລັບຄລິບນີ້ບ່າວຈັນຂໍໂຕກ່ອນ ພົບເຈີກັນໃໝ່ເດີພີ່ນ້ອງເດີ ຄລິບໜ້າ ຄລິບນີ້ສະບາຍດີ.